ກາບສະບາຍດີ ສະຫວັດດີຈ້າພີ່ນ້ອງ ຍາມເຊົ້າມື້ນີ້ເນາະພີ່ນ້ອງ ສາວມີກະຊິກັບຝັ່ງໄທແລ້ວພີ່ນ້ອງ ຫຼັງຈາກມາຢ້ຽມຢາມບ້ານ ແລ້ວກະມາຫາຫຼານເລີຍເນາະ. ຕອນນີ້ກໍຮອດເວລາກັບແລ້ວເດ້ພີ່ນ້ອງ ສາວມີກະຕຽມຂອງ ກຳລັງຊິອອກໄປລັດລົດ. ນ້ອງສຸກກະ ສະບາຍດີພໍ່ແມ່ພີ່ນ້ອງ ມາອໍໂຕ້ມາສົ່ງປ້າໝີພີ່ນ້ອງ ຫາກະຕື່ນນອນ. ມື້ນີ້ແດດອອກແຕ່ເຊົ້າເລີຍພີ່ນ້ອງ ແມ່ນ ເມື່ອວານນີ້ຫາຝົນຕົກ. ພາອໍໂຕ້ຕາກແດດເລີຍ ພາອໍໂຕ້ອອກມາຮັບແສງ UV ເນາະ. ແມ່ນ ເພິ່ນຈັ່ງຮູ້ກາງເວັນກາງຄືນ. ເຫັນໜ້າກະແມມ ເພິ່ນແນມເຫັນແມ່ແລ້ວກະແນມແມ່ຕາບໍ່ກະພັບ ແນມແລ້ວກະຍິ້ມຫົວພີ່ນ້ອງ ອໍໂຕ້ນະ. ຈັກໜ້ອຍກະຕິດແມ່ແລ້ວບັດນີ້ ຈື່ໜ້າແມ່ນະ ເພາະວ່າຢູ່ແຕ່ກັບແມ່ຕະຫຼອດ. ເດີນທາງປອດໄພເດີປ້າໝີເດີ. ໂອເຄຄັບ ອໍໂຕ້ ບາຍບາຍ ແລ້ວເຈີກັນໃໝ່ ບາຍບາຍ ບາຍບາຍຄັບ. ບາດນີ້ກະຊິອອກໄປລັດລົດແລ້ວພີ່ນ້ອງ ຕອນນີ້ກະເປັນເວລາ 9 ໂມງ 10 ນາທີ. ມື້ນີ້ກະຊິລັດລົດໄວແດ່ ປົກກະຕິແຕ່ລະເທື່ອລະມີແຕ່ລັດປະມານ 10 ໂມງເຄິ່ງພີ່ນ້ອງ ມື້ນີ້ກະໄວແດ່ໜ້ອຍໜຶ່ງເນາະ. ໄປ ບາດນີ້ອອກໄປລັດລົດກ່ອນ ໂອເຄ ພີ່ນ້ອງເອີຍ ບາຍບາຍ ອໍໂຕ້ຄັບ ບາຍບາຍ. ໄຄແດ່ພີ່ນ້ອງເອີຍ ຍັງເຊົ້າຢູ່ ລົດກະມາ ເວລາກະບໍ່ຄ່ອຍຕົງພີ່ນ້ອງເອີຍ ບາງເທື່ອກະມາຊ້າ ບາງເທື່ອກະມາໄວ ແລ້ວແຕ່ເລີຍເນາະ. ເມື່ອກີ້ນີ້ລົດເມມາພີ່ນ້ອງເອີຍ ເພິ່ນເຫັນກະເປົາຕັ້ງຢູ່ ເພິ່ນກະບີບແຕເອີ້ນ ແຕ່ວ່າສາວມີຊິໄປລົງຕະຫຼາດຫຼັກ 3 ພີ່ນ້ອງ ວ່າຊິໄປເບິ່ງໜໍ່ໄມ້ໄລ່ແດ່ພີ່ນ້ອງເອີຍ ເພາະວ່າຊິຫາຊື້ໜໍ່ໄມ້ໄປສູ່ເອື້ອຍນາງແກງເນາະ ເອື້ອຍນາງເພິ່ນຢາກກິນແກງໜໍ່ໄມ້ພີ່ນ້ອງ ກະເລີຍວ່າຊິຍ່າງເລາະຕະຫຼາດໜ້ອຍໜຶ່ງກ່ອນພີ່ນ້ອງ ແລ້ວຈັ່ງກັບເນາະ. ຕອນນີ້ສາວໝີນັ່ງສາມລໍ້ຈາກຄິວຕະຫຼາດຫຼັກ 3 ມາຄິວຫຼັກ 4 ພີ່ນ້ອງ ມາຂຶ້ນລົດບັສພີ່ນ້ອງເອີຍ ຈະໄປນະຄອນພະນົມເນາະ. ຕອນນີ້ລົດນະຄອນພະນົມເຂົ້າມາແລ້ວ. ສາວໝີມາຮອດປະມານ 11 ໂມງເຄິ່ງພີ່ນ້ອງ ມາແລ້ວກະພໍດີໄປຊື້ຂອງໜ້ອຍໜຶ່ງ ແລ້ວກະໃຫ້ອ້າຍສາມລໍ້ເພິ່ນມາສົ່ງຢູ່ຄິວຫຼັກ 4 ພີ່ນ້ອງ ຢູ່ຄິວລົດເມຫຼັກ 4. ຕອນນີ້ລົດກະເຂົ້າມາແຕ່ໄທແລ້ວພີ່ນ້ອງ. ນີ້ເຂົ້າມາແລ້ວ. ລົດຖ້ຽວນີ້ກະຊິອອກໄປນະຄອນພະນົມປະມານບ່າຍໂມງເຄິ່ງພີ່ນ້ອງ. ພໍດີລົດອັນເຂົ້າມາແຕ່ຝັ່ງໄທເນາະ ແລ້ວສາວໝີກະມາຊື້ຕົ໋ວລົດພີ່ນ້ອງ. ພາສາລາວຄືປີ້ລົດພີ່ນ້ອງ, ພາສາໄທຄືຕົ໋ວລົດເນາະ. ຊື້ຢູ່ນີ້ເລີຍພີ່ນ້ອງ ຢູ່ນີ້. ຖ້າເຮົາບໍ່ຊື້ຢູ່ນີ້ ເຮົາກະໄປຊື້ຢູ່ອັນຂົວກະໄດ້ພີ່ນ້ອງ ຫຼືວ່າຊື້ຢູ່ສະພານເນາະ. ລົດເພິ່ນເຂົ້າມາກະຂົນຂອງເຂົ້າມາຫຼາຍໆພີ່ນ້ອງ, ຜົນລະໄມ້. ຕອນນີ້ຍັງຂົນຂອງລົງຈາກລົດຍັງບໍ່ເບິດຊ້ຳ. ລົດເຂົ້າມາຖ້ຽວນີ້ຫາບ່າຍໂມງພີ່ນ້ອງ, ບັດນີ້ລົດຊິອອກກະ 2 ໂມງເຄິ່ງ. ສາວໝີກະນັ່ງລໍຖ້າຂຶ້ນລົດ 2 ໂມງເຄິ່ງ. ຜົນລະໄມ້ເຍີະມາກ. ຜົນລະໄມ້ ໝາກສົ້ມ ສົ້ມໂອ ມະພ້າວ ມັງຄຸດ ເງາະ ເຂົາເຈົ້າອັນສັ່ງມາຂາຍພີ່ນ້ອງ. ຜົນລະໄມ້ນຳເຂົ້າຈາກໄທ. ລືມໄດ໋. ເຫັນລົດມາລັດໄດ໋. ເຮົາກໍຊິໄປຖ້າພັກພຸ້ນເລີຍ. ຈັກໂມງອອກຈາກພຸ້ນ? 4 ໂມງເຄິ່ງ. 4 ໂມງເຄິ່ງ ປະມານ 5 ໂມງຮອດພີ້ເນາະ ຮອດນະຄອນ. ບໍ່ຮອດແລ້ວ 4 ໂມງ. ປະມານ 4 ໂມງປາຍເນາະ. 5 ໂມງ ເພາະວ່າອັນ ຂ້ອຍຊິຖ້າຢູ່ໜ້ານະຄອນໂຮມນີ້ ກໍລົງໄປ ລົງນະຄອນ ໜ້ານະຄອນໂຮມ ກາຍໜ້ານະຄອນໂຮມໜ້ອຍໜຶ່ງເດີ. ໄປກ່ອນແມ່ປູນນະ ເຂົາບອກ ຊິແມ່ນເນາະ ເດຍ ຄືເວົ້າໂພດແຫຼະ ເປີດກ້ອງ ເອົາໄປແຕ່ໄທ ໄປແຕ່ໄທພີ້ບໍ່? ບໍ່ໄດ້ສັ່ງ ເອົາເພື່ອ ເອົາໄປໂຕນ.